ທ່ານຜູ້ມີກຽດທີ່ເຄົາລົບ, ໃນໂອກາດຕໍ່ຈາກນີ້ ຂ້າພະເຈົ້າຈະຂໍສະເໜີນາງສາວຕົມມະລາຈັກນາງສາວໜຶ່ງ ຂຶ້ນມາປາກົດໂຕຢູ່ເທິງເວທີ ເພື່ອໃຫ້ທ່ານໄດ້ຮູ້ໜ້າຄ່າຕາວ່າ ຜູ້ທີ່ຈະນຳເອົາໂຊກມາສູ່ທ່ານນັ້ນ ມີໜ້າຕາເປັນແນວໃດ. ຂໍເຊີນນາງນີລະພາ ແລະ ນາງສີສະຫງວນ ໄດ້ກະລຸນາຂຶ້ນມາປາກົດໂຕໃຫ້ທ່ານຜູ້ມີກຽດໄດ້ຊົມ. ຄະນະກຳມະການໄດ້ຈັດໃຫ້ມີລາງວັນທີ 1 ເຖິງລາງວັນທີ 5. ຂໍເຊີນນາງສາວນີລະພາກັບນາງສາວສີສະຫງວນ. ຢູ່ລຸ່ມກໍໄດ້ດອກ ຢູ່ລຸ່ມກໍໄດ້ ຢືນ ໃຫ້ເພິ່ນຮູ້ຈັກນັ້ນແຫຼະ. ຂຶ້ນມາເທິງຈັ່ງຊີ້ຮູ້ສຶກຫຍຸ້ງຍາກ. ຂໍເຊີນມາປາກົດໂຕຢູ່ທາງໜ້າເວທີນະ. ຜູ້ທີ່ນຳເອົາໂຊກມາສູ່ທ່ານໃນໂອກາດຕໍ່ໄປນີ້ ແມ່ນສອງນາງນີ້ແຫຼະ. ຕົມມະລາ ສະບັບໜຶ່ງ 10 ຟຣັງ ແລ້ວກໍຈະນຳໂຊກມາສູ່ທ່ານ. ພາບລາວຄືທ່ານສົມພອນ ຈັນທະແສນສັກ. ໃຫ້ຮັບຂັນມາລະຍາດໃນການແຂ່ງຂັນປີນີ້ ແມ່ນຂັນມາລະຍາດ. ຂໍເຊີນທ່ານອາລົງ ຂໍເຊີນທ່ານອາລົງ ລີກຸງ ຂຶ້ນມາມອບຂັນມາລະຍາດ. ບໍ່ໄດ້ຍິນ. ຂໍຄວາມສະຫງົບໜ້ອຍໜຶ່ງ ເພາະວ່າຜູ້ທີ່ຈະມອບຫັ້ນຮອດບໍ່ໄດ້ຍິນນັ້ນນະ ຊື່ຂອງເພິ່ນ. ເອົາເຊີນ. ຄະນະມິດຕະພາບໄດ້ຖືກເລືອກຈາກພາຍໃນ 16 ຄະນະຂອງເຮົາ ໃຫ້ເປັນຄະນະມີການຫຼິ້ນດີ ໃນການຈັດຕັ້ງດີ ແລະ ເປັນທີມ ເປັນຂັນມາລະຍາດ ຂັນທຳອິດ. ຂໍເຊີນທ່ານອາລົງມອບໃຫ້ແກ່. ເອົາ. ຂໍເຊີນນາງມາຍຸລິນ ນາງສາວ ຂໍເຊີນນາງມາຍຸລິນ ໄດ້ຄຸກຄີໃນວົງການກິລາໃນສູນໜອງຄາຍຂອງເຮົາມາບໍ່ໄດ້ນ້ອຍໜ້າ. ຂໍເຊີນທ່ານສີຫອມ. ຂໍຕົບມືເປັນກຽດແກ່ທ່ານສີຫອມ. ຕໍ່ໄປຂໍເຊີນນາງສາວຂອງເຮົາທີ່ມີຊື່ ຈົ່ງຂຶ້ນມາມອບລາງວັນໃຫ້ແກ່ຄະນະແມ່ນ້ຳຂອງ. ຂໍເຊີນທ່ານກ້ອນຄຳ ລາຊະກຸນ ຂຶ້ນມາຮັບລາງວັນ. ນາງສາວຂອງເຮົາ ຖ້າວ່າ ຢ່າຟ້າວ ຢ່າຟ້າວ ໃຈເຢັນໆ. ຖ້າວ່ານາງສາວຂອງເຮົາໄດ້ຍິນແລ້ວຂຶ້ນມາເປັນຜູ້ມອບຂັນໃຫ້ແກ່ຄະນະ. ຂໍຢືນຢູ່ນີ້ເລີຍ. ຄະນະລາວແມ່ກົງໄດ້ທຳການແຂ່ງຂັນມາ 15 ຄັ້ງດ້ວຍກັນ, ມີຄະແນນຢູ່ 21 ຄະແນນ, ລູກໄດ້ລູກເສຍລົບ 36 ແລະ ເປັນຄະນະທີ່ສູ້ທົນທີ່ສຸດຈົນຮອດມື້ສຸດທ້າຍ. ຕໍ່ໄປວ່າໃດ? ຄະນະລາວແມ່ກົງ ເທື່ອທີໜຶ່ງໄດ້ແຂ່ງກັບລາວໜອງດ້ວງ ເສຍໃຫ້ຄະນະລາວໜອງດົງ. ເທື່ອທີສອງສະເໝີ ແລ້ວລະວ່າເພິ່ນນັ້ນນະ. ເທື່ອທີສອງສະເໝີລາວສະປອກ, ທີສາມຊະນະເມືອງລາວ, ທີສີ່ ພໍດີເຢັນສ່ຳປາຍ. ຂໍໂທດເດີ, ເທື່ອທີໜຶ່ງແມ່ນສະເໝີໜອງດົງ, ທີສອງແມ່ນເສຍໃຫ້ລາວສະປອກ, ທີສາມແມ່ນສະເໝີເມືອງລາວ, ທີສີ່ແມ່ນຊະນະລາວສີສັດຕະນາກ, ຄັ້ງທີຫ້າເສຍໃຫ້ມາກລາວາລີ, ທີຫົກແມ່ນສະເໝີລາວຮ່ວມເຜົ່າ, ທີເຈັດແມ່ນເສຍໃຫ້ລາວມັງລາຊູລີ, ທີແປດ ຄັ້ງທີແປດເສຍໃຫ້ຄະນະໜຸ່ມສາມັກຄີ, ທີເກົ້າເສຍໃຫ້ປອກອີຕາລີ, ທີ 10 ເສຍໃຫ້ມາກລາວາລີ FC, ທີ 11 ເສຍໃຫ້ຄະນະພັນທິນ, ທີ 12 ເສຍໃຫ້ໜຸ່ມລາວ, ທີ 13 ເສຍໃຫ້ມິດຕະພາບ, ທີ 14 ເສຍໃຫ້ລາວມິດ ແລະ ທີ 15 ສະເໝີກັບລາວ FC. ຕໍ່ໄປຂໍເຊີນທ່ານໄປຕາງໜ້າຄະນະລາວສີສັດຕະນາກ. ລາວສີສັດຕະນາກມາໃນອັນດັບທີ 10. ຕໍ່ໄປຂໍບໍ່ແຈ້ງຄະແນນ ເພາະວ່າມັນເສຍເວລາເຮົາ. ດ້ວຍເຫດນີ້ ຕົບມືເປັນກຽດແກ່ຄະນະໜຸ່ມສາມັກຄີ. ຂໍເຊີນທ່ານ ເກສອນ ຫຼວງລາດ ຫົວໜ້າຄະນະເມືອງລາວ ຂຶ້ນມາຮັບ ມາໃນອັນດັບທີ 12. ຕໍ່ໄປຂໍເຊີນທ່ານ ຈັນທະສົງ ພະຄິນ ກ້າວຂຶ້ນມາ ຄືທ່ານ ຈັນທະສົງ ພະຄິນ ຫົວໜ້າຄະນະມາກລາວາລີ ISC. ມາໃນອັນດັບທີ 11. ຕໍ່ໄປແມ່ນອັນດັບທີ 10. ຕົບມືເປັນກຽດແກ່ຫົວໜ້າຄະນະລາວພັນທິນ. ຕໍ່ໄປມານຳໃນອັນດັບ ຕົບມືເປັນກຽດແກ່ທ່ານ ສຸວັນ ຫົວໜ້າຜູ້ຈັດການທີມຄະນະລາວສະປອກ. ຂໍເຊີນຕໍ່ໄປ ມາໃນອັນດັບທີເຈັດ. ຕໍ່ໄປ ມາໃນອັນດັບທີຫົກ ຄືຄະນະລາວມັງຈະລາໂຊລີ. ຂໍເຊີນທ່ານ ວິໄລສັກ ເທບພະລັກ ທ່ານໃນອັນດັບທີຫົກ. ຕົບມືເປັນກຽດແກ່ຄະນະລາວມັງຈະລາໂຊລີ. ຕໍ່ໄປ ຂໍເຊີນທ່ານ ບຸນຄຽງ ວົງສານົນ ຫົວໜ້າຄະນະມັກລາວາລີ FC ມາໃນອັນດັບທີຫ້າ ໄດ້ຄະແນນທີຫ້າໃນການແຂ່ງຂັນປີນີ້. ຕໍ່ໄປ ຂໍເຊີນທ່ານ ມານິດ ໄກວົງສອນ ຫົວໜ້າຄະນະໜຸ່ມລາວ ຂຶ້ນມາຮັບລາງວັນທີສີ່. ເຖິງວ່າຄະນະໜຸ່ມລາວທີ່ຈະມີອັນດັບສີ່ ແຕ່ປີນີ້ໄດ້ໂຊການຫຼິ້ນທີ່ດີເດັ່ນທີ່ສຸດ ເປັນໜຸ່ມນ້ອຍທີ່ມີຄວາມກ້າວໜ້າ ແລະ ໜຸ່ມນ້ອຍທີ່ວ່າບໍ່ກາຍ 25 ປີ. ຈະເປັນຜູ້ທີ່ກຳໂຊກຊະຕາຂອງຊາວໜຸ່ມຂອງເຮົາໃນວົງການກິລາ. ຕໍ່ໄປ ຈະຂໍເຊີນເອົາທ່ານ ພົມມາ ສົມສຸທິ ທ່ານ ພົມມາ ສົມສຸທິ ທີ່ເປັນບຸກຄົນສຳຄັນຂອງວົງການລາວ ແລະ ໃຫ້ການສະໜັບສະໜູນສັງຄົມລາວຢູ່ທີ່ຝຣັ່ງເສດ ຈະມາມອບລາງວັນທີສາມ ໃຫ້ແກ່ຄະນະມິດຕະພາບລາວ. ຂໍເຊີນທ່ານຜູ້ຕາງໜ້າຄະນະມິດຕະພາບລາວ ຂຶ້ນມາປາກົດຕົວ ຮັບມອບລາງວັນທີສາມ. ລາງວັນທີສາມນີ້ແມ່ນຂອງຂວັນຈາກສະມາຄົມຊຽງຂອງຮ່ວມມິດ ເຊິ່ງແມ່ນຂອງຂວັນເລັກໆນ້ອຍໆ ເພິ່ນໄດ້ມອບໃຫ້ແກ່ທາງເຮົາໄດ້ຈັດໃຫ້ໃນການຄ່ຳຄືນມື້ນີ້. ແມ່ນລາງວັນທີສາມໃນສົກປີນີ້. ຕໍ່ໄປຂໍເຊີນຍານາງ ບົວສຳພອນ ປະທານສະມາຄົມຍິງລາວ ຂຶ້ນມາມອບລາງວັນທີສອງ. ຂໍເຊີນຍານາງ ບົວສຳພອນ ສີສົມບັດ ປະທານສະມາຄົມຍິງລາວທີ່ຝຣັ່ງເສດ ຈະມາເປັນຜູ້ມອບລາງວັນໃຫ້ແກ່ຄະນະລາວເອັຟຊີ ຄະນະທີ່ໄດ້ທີສອງໃນການແຂ່ງຂັນປີນີ້. ຂໍເຊີນທ່ານ ວົງ ວົງສຸທິ ຫົວໜ້າຄະນະລາວເອັຟຊີ. ຕົບມືເປັນກຽດໃຫ້ແກ່ຄະນະລາວເອັຟຊີ ທີ່ໄດ້ທີສອງໃນການແຂ່ງຂັນປີນີ້. ລາວເອັຟຊີໄດ້ທຳການແຂ່ງຂັນມາ ມີຄະແນນລວມ 37 ຄະແນນ. ທຸກທ່ານຄົງຈະຮູ້ດີວ່າແມ່ນຄະນະໃດທີ່ໄດ້ເປັນແຊ້ມໃນປີນີ້ ຫຼືວ່າເປັນຜູ້ຄອງຂັນຊະນະເລີດປະຈຳປີ 83-84. ສະນັ້ນ ຂໍເຊີນທ່ານ ພະຍາ ທົງສະຫວັດ ວົງສາວັນທອງ ປະທານກິດຕິມະສັກ ຂຶ້ນມາມອບຂັນໃຫ້ແກ່ຄະນະທີ່ເປັນແຊ້ມໃນປີນີ້ ຫຼືວ່າຜູ້ຄອງຂັນຊະນະເລີດ. ຂໍເຊີນ. ບາຍເລັກນ້ອຍ ແປວ່າຂັນທີໜຶ່ງນີ້ມອບໃຫ້ເລີຍໜ່ວຍສູງນີ້ ແລະ ຂັນໂຕທີສອງ ແປວ່າຮັກສາ ແປວ່າເປັນກຳມະສິດແຕ່ຊື່ວ່າເປັນແຊ້ມໃນປີນີ້ ແຕ່ວ່າຕາມເຮົາຕົກລົງກັນໄວ້ວ່າ 3 ປີເຮົາຈຶ່ງໄດ້ຂັນເງິນແທ້ໆນີ້ ເປັນຝີມືຂອງຄົນລາວເຮົາແທ້. ຂໍເຊີນທ່ານ ນົບພະລັດ ຍຸຍວັນ ຂໍເຊີນທ່ານ ກວາງ ດາລາສົມບູນ ຂຶ້ນມາຮັບຂັນທີໜຶ່ງ. ຂັນໜ່ວຍນີ້ ຄະນະໜອງດ້ວງເອົາໄປເລີຍ ເອົາໄປຄອງເລີຍ. ແຕ່ວ່າຂັນໃຫຍ່ນີ້ແປວ່າຄອງແຕ່ຊື່. ຖ້າວ່າຊະນະສາມເທື່ອ ເລີຍ ພ້ອມກັນນີ້ເພື່ອເປັນສັກຂີພະຍານ ເພື່ອເປັນສັກ ຄີພິຍານຮັກສາຂັນທີໜຶ່ງ ຕາມເຮົາຕົກລົງກັນວ່າ 3 ປີເຮົາຈຶ່ງໄດ້ໜ່ວຍນີ້ເລີຍ. ປີນີ້ນ້ອງດ້ວງໄດ້ຄອງ. ຂໍເຊີນທ່ານ ສີທຸຍ ສຸວັນລາສີ ຂຶ້ນມາມອບຂັນໃຫ້ແກ່ທ່ານຜູ້ຕາງໜ້າຄະນະນ້ອງດ້ວງ. ຂໍເຊີນທ່ານ ນົບພະລັດ ຍຸຍວັນນິດສະວົງ ຫົວໜ້າຄະນະນ້ອງດ້ວງ. ຂັນເງິນໜ່ວຍນີ້ເປັນຝີມືຂອງຄົນລາວແທ້. ໄດ້ທຳຂຶ້ນຈາກຝີມືຂອງຄົນລາວ ຄືຍາພໍ່ຕາດຳ ພູນນຸວົງ ທີ່ຢູ່ກັ້ງ ໄດ້ທຳຂັນໜ່ວຍນີ້ເປັນສັບລາຍດອກ ຮູບຊາດລາວ, ຮູບກາຊ້າງສາມຫົວ ແລະ ຮູບພະນົມມືໃຫ້ແກ່ຄະນະກິລາຂອງລາວເຮົາ ເພື່ອຮັກສາໄວ້ເປັນມູນມໍລະດົກສືບຕໍ່ໄປພາຍໜ້າ. ຕໍ່ໄປ ໄປວ່າການມອບຂັນກໍໄດ້ສິ້ນສຸດ. ຂໍໃຫ້ທຸກຄົນຮ້ອງເພງກິລາຮ່ວມກັນ, ຂໍໃຫ້ທຸກຄະນະຮ້ອງເພງກິລາຮ່ວມກັນ. ຂໍວົງດົນຕີຂຶ້ນເພງກິລາ. ຂໍເຊີນທ່ານ ສຸພົນ ປາກດີມະນີວົງ, ທ່ານ ທຸກຄົນຮ້ອງເພງກິລາ. ຂໍເຊີນທ່ານ ສຸພົນ ປາກດີມະນີວົງ ຂຶ້ນມາພາຄູ່ຮ້ອງເພງ. ຂໍເຊີນທຸກທ່ານທີ່ໄດ້ເພງກິລາ ຈົ່ງເຊຍໃຫ້ແກ່ໜຸ່ມນ້ອຍ ແລະ ນັກກິລາຂອງເຮົາ. ຂໍເຊີນທ່ານ ສຸພົນ, ຂໍເຊີນທ່ານ ລິດ ຜູ້ໃດທີ່ຮ້ອງເພງກິລາຂຶ້ນມາ.